ສະບາຍດີເຖິງໝູ່ເພື່ອນທັງຫຼາຍ ທຸກຄົນທີ່ໃຊ້ໄອດອດ Dreamweaver ເນາະ ທີ່ມີບັນຫາໃນການ activate ເພາະວ່າທຳມະດາມັນຈະໃຊ້ເວີຊັນຟຣີເທົ່ານັ້ນ. ເວີຊັນຟຣີມັນຈະທຳງານເວລາພຽງ 30 ວັນເທົ່ານັ້ນເນາະ. ພໍກາຍນັ້ນໄປມັນຈະບໍ່ສາມາດເຮັດວຽກ ຫຼືວ່າມັນຈະເຮັດບໍ່ໄດ້ໃຫ້ເຮົາລະ. ສະນັ້ນມື້ນີ້ຂ້າພະເຈົ້າຈະມາສອນວິທີການທີ່ເຮົາ activate ຫຼືວ່າເຮົາ page key ທຳມະດາໃຊ້ໃຫ້ບໍ່ມີກຳນົດ. ເຮົາສາມາດໃຊ້ໄດ້ກາຍ 30 ມື້ຫັ້ນເນາະ. ໂອເຄ ນີ້ເນາະຄືລິງທີ່ຈະໄປດາວໂຫຼດໄອດອດ Dreamweaver CS6. Copy ລິງນີ້ໄປ. ໂອເຄ paste and go. ແລ້ວເຮົາໃຫ້ມາຄລິກທີ່ນີ້ເລີຍເນາະ, ຄລິກທີ່ນີ້ແລ້ວດາວໂຫຼດເລີຍ. ແຕ່ຂ້າພະເຈົ້າດາວໂຫຼດໄດ້ແລ້ວ, ຂ້າພະເຈົ້າຈະບໍ່ດາວໂຫຼດອີກ. ຫຼັງຈາກເຮົາດາວໂຫຼດໄດ້ໄອດອດ Dreamweaver ແລ້ວ, ເຮົາກໍມາດາວໂຫຼດຕົວ key page ນີ້. Copy ລິງນີ້ມາ. ໂອເຄ ເອົາມາໃນນີ້ ໃຫ້ໄປຄລິກທີ່ດາວໂຫຼດນີ້ເນາະ. ຄລິກທີ່ລິງດາວໂຫຼດນີ້ ແລ້ວໃຫ້ດາວໂຫຼດ. ແຕ່ຂ້າພະເຈົ້າດາວໂຫຼດໄດ້ແລ້ວ ຈະບໍ່ດາວໂຫຼດອີກ. ຫຼັງຈາກດາວໂຫຼດໄດ້ ມັນຈະອອກມາແນວນີ້ເນາະ. ຕົວນີ້ເປັນໂປຣແກຣມໄອດອດ Dreamweaver, ຕົວນີ້ເປັນ key page ຂອງມັນ. ເຮົາກໍເປີດອອກມາ ແລ້ວຕິດຕັ້ງ. ແຕ່ຂ້າພະເຈົ້າຕິດຕັ້ງໄດ້ແລ້ວ ຈະບໍ່ຕິດຕັ້ງອີກແລ້ວ. ຫຼັງຈາກຕິດຕັ້ງໄດ້ແລ້ວ ເຮົາໃຫ້ເປີດເນາະ, ໃຫ້ launch ໂປຣແກຣມໄອດອດ Dreamweaver ນີ້. ແຕ່ຕົວນີ້ຂ້າພະເຈົ້າ activate ໄດ້ແລ້ວ, ມັນຈະບໍ່ກຳນົດ, ມັນຈະບໍ່ໂຊວັນທີ ແລະ ບໍ່ໂຊມື້ທີ່ເຮົາໃຊ້ມາແລ້ວ. ທຳມະດາຖ້າບໍ່ activate ແລ້ວ ມັນຈະໂຊມາວ່າ 30 ມື້, ໃຊ້ໄປໜຶ່ງມື້ກໍຍັງ 29 ມື້, ສອງມື້ກໍ 28 ມື້ຫັ້ນແຫຼະ. ແຕ່ຕົວນີ້ຂ້າພະເຈົ້າ activate ໄດ້ແລ້ວ, ມັນຈະບໍ່ໂຊມື້ຫັ້ນມາແລ້ວ, ມັນຈະອອກເປັນແນວນີ້ເລີຍເນາະ. ໃຊ້ຈັກມື້ກໍໄດ້ນີ້, 2 ເດືອນ 3 ເດືອນກໍໄດ້. ຫຼັງຈາກຕິດຕັ້ງໄດ້ແລ້ວ ໃຫ້ເປີດເນາະ, ເປີດໂປຣແກຣມຫັ້ນອອກມາ ແລ້ວໃຊ້ເວີຊັນຟຣີເນາະ, ບໍ່ຕ້ອງໄປ install ຕົວ serial number ຫັ້ນ, ໃຊ້ເປັນ free trial ຫັ້ນ. ຫຼັງຈາກເຮົາເປີດອອກມາແລ້ວ, ເປີດໄດ້ມາແລ້ວ ໃຫ້ປິດຄືນເນາະ, ປິດໂປຣແກຣມໄອດອດ Dreamweaver ນີ້ນະ, ເປີດ run ເທື່ອໜຶ່ງແລ້ວປິດອີກ, ແລ້ວມາເປີດທີ່ຕົວ key page ນີ້, double click ໃສ່. ໂອເຄ ໂອເຄ ແລ້ວໃຫ້ຕົວນີ້ເນາະ, ຕົວນີ້ໃຫ້ເຮົາໄປເລືອກເອົາ ໃຫ້ໄປເລືອກເອົາໄອດອດ Dreamweaver CS6. ຄືໂປຣແກຣມນີ້ເຮົາສາມາດ activate ໄດ້ຫຼາຍໂປຣແກຣມ ຄື activate ໂປຣແກຣມ After Effects ຫຼືວ່າ Illustrator CS6 ນີ້ເຮົາສາມາດ activate ໄດ້ໝົດເນາະ. ໂປຣແກຣມຕົວນີ້ ໂປຣແກຣມດຽວທີ່ວ່າສາມາດ activate ໄດ້ທຸກໂຕທີ່ມັນສາມາດ ທີ່ມັນເປັນໄອດອດນີ້ນະ. ບໍ່ວ່າຈະເປັນ Adobe CC ບໍ່ Adobe Illustrator ບໍ່ Adobe Muse ຕົວນີ້ເຮົາສາມາດ activate ໄດ້ໝົດ. ແລ້ວເຮົາມາເລືອກທີ່ Adobe Dreamweaver CS6 ນະ ນີ້ນະ. ເລືອກທີ່ Adobe Dreamweaver CS6 ນີ້ ແລ້ວມາ page ຕົວນີ້. Page ກົດ page ນີ້ມັນຈະນີ້ paging drop down. ໂອເຄ ມັນບອກວ່າສຳເລັດແລ້ວ. ຫຼັງຈາກນັ້ນເຮົາພຽງແຕ່ປິດນີ້ແຫຼະ. ປິດນີ້ແລ້ວກໍໃຊ້ໄດ້ສະບາຍ ໂປຣແກຣມນີ້ບໍ່ມີກຳນົດໃຫ້ເຮົາ ຈະໃຊ້ຈັກມື້ ຈັກເດືອນ ຈັກປີກໍໄດ້. ໂອເຄ ນີ້ມັນຈະບໍ່ອອກມາ ມັນຈະໄປໂຊຄືຕົວທຳອິດນັ້ນ. ເຮົາສາມາດໃຊ້ແບບເລີຍ. ນີ້ແຫຼະ. ສະບາຍ. ໂອເຄ ຂໍຂອບໃຈທີ່ຮັບຊົມບໍລິການຂອງຂ້າພະເຈົ້າເນາະ.